ທຸກຄົນ ມັນໄດ້ມີຜູ້ໃຊ້ແອັບຟ້າລາຍໜຶ່ງເນາະ ລາວໄດ້ມາໂພສວ່າແບບໃຫ້ເຈົ້າເບິ່ງຊ່ອຍກັນ ແລ້ວກໍອອກຄວາມຄິດເຫັນຊ່ອຍກັນ ແມ້ວ່າສະໄໝນີ້ຫັ້ນນະ ມັນກໍຍັງມີຄົນທີ່ວ່າໃສ່ບັດເຊີນ 50 ພັນຢູ່ຫວາ ກໍຄືວ່າບ້ານລາວນະອາດຈະຈັດງານອັນໃດອັນໜຶ່ງ ບໍ່ແນ່ໃຈວ່າເປັນງານດອງບໍ ງານຫຍັງກໍບໍ່ຮູ້ແຫຼະເນາະ ແລ້ວເຮັດບັດເຊີນ ແລ້ວລາວກໍເຊີນຄົນມາຫັ້ນນະ ແລ້ວຜະເອີນຄົນທີ່ມາຫັ້ນນະ ມັນມີຄົນໜຶ່ງ ອາດຈະຫຼາຍຄົນກໍບໍ່ຮູ້ເນາະ ແຕ່ວ່າລາວໄດ້ຍົກມາກໍລະນີໜຶ່ງ ກໍຄືວ່າມີຜູ້ນັ້ນນະ ໃສ່ 50 ພັນກີບເນາະ ໃນຄລິບ ໃນອັນຮູບທີ່ເຂົາເຈົ້າເວົ້ານະ ຂ້ອຍກໍຕີລາຄາປະມານວ່າລາວອາດຈະນ້ອຍ ອາດຈະແບບບໍ່ພໍໃຈເນາະ ທີ່ວ່າເຂົາໃສ່ໜ້ອຍບໍ ຫຼືແນວໃດນະ ເພາະວ່າບາງເທື່ອຂ້ອຍກໍເຂົ້າໃຈລາວເນາະ ວ່າລາວຈັດງານນະ ລາວຕ້ອງຈ້າງຫຍັງ ຈ້າງພວກທີ່ວ່າຮັບເຮັດອາຫານແມ່ນບໍ່ ມາຈ້າງພວກແບບ ແລ້ວກໍຊື້ເບຍຊື້ຫຍັງມາ ຈ້າງດົນຕີມາຫຼາຍຢ່າງ ມັນເສຍເງິນຫຼາຍເນາະ ແລ້ວພວກເຮັດຮ້ານອາຫານເຂົາກໍຈະຕ້ອງໄລ່ເປັນຫົວຄົນນະ ດຽວນີ້ອາດຈະແມ່ນ 80 ຢ່າງຕ່ຳເນາະ 80 ຂຶ້ນໄປແລ້ວນະ ເຊິ່ງວ່າການໃສ່ 50 ພັນນະ ລາວອາດຈະຄິດວ່າ ມັນບໍ່ເໝາະສົມ ມັນບໍ່ຄຸ້ມຄ່າບັດຂອງລາວບໍ ອີ່ຫຍັງຕ່າງໆ ລາວອາດຈະຄິດແບບນັ້ນ ແຕ່ສຳລັບຂ້ອຍນະ ການທີ່ລາວເອົາລົງມາໂພສແບບນັ້ນນະ ທັງຮູບ ທັງສຽງ ທັງຄລິບຫຍັງນະ ແລ້ວເອົາລົງມາໂພສແບບນັ້ນນະ ມັນບໍ່ຖືກຕ້ອງ ເພາະວ່າຫຍັງ ຖ້າເຈົ້າຕັ້ງໃຈທີ່ເຈົ້າຈະຈັດງານແລ້ວນະ ເຈົ້າຕ້ອງຍອມຮັບຜົນທີ່ຈະຕາມມາ ວ່າອາດຈະຂາດທຶນ ໄດ້ກຳໄລບໍ ອາດຈະທໍ້ທຶນຫຍັງຕ່າງໆ ເຈົ້າຕ້ອງຍອມຮັບ ໂດຍສະເພາະແຮ່ງເປັນງານແບບງານດອງ ເອີຍ ບໍ່ແມ່ນງານດອງ ງານແບບລ້ຽງ ແບບເປັນງານບວດ ງານອີ່ຫຍັງຕ່າງໆ ເຮັດກ່ຽວກັບບຸນກັບສິນຫັ້ນນະ ຄົນທີ່ບໍ່ໃສ່ຊອງແລ້ວມາກິນລ້າ ຄົນທີ່ເຮົາບໍ່ຮູ້ນະ ເຮົາກໍຕ້ອງປ່ອຍໄປ ເພາະວ່າເປັນງານທີ່ວ່າເຮົາຕັ້ງໃຈເຮັດບຸນ ເຮົາຕັ້ງໃຈທານ ເຮົາຕັ້ງໃຈແບບເຮັດເພື່ອໃຫ້ຄົນມາຫາເຮົາເນາະ ແລ້ວບັດນີ້ງານດອງ ບັດນີ້ນະ ສົມມຸດວ່າຖ້າເປັນງານດອງແທ້ໆເນາະ ຄົນທີ່ອາດຈະໃສ່ຊອງໜ້ອຍ ຊອງນັ້ນຊອງນີ້ນະ ໃຫ້ເຮົາຄິດໃນມຸມກັບກັນວ່າ ເຂົານະ ໜຶ່ງ ເຂົ້າຍາກໝາກແພງແບບນີ້ ນ້ຳມັນລົດແພງແບບນີ້ເນາະ ລາງຄົນຫັ້ນບໍ່ໄດ້ເປັນຜູ້ເຖົ້າ ບໍ່ໄດ້ຫາເງິນຫາຄຳ ຖ້າແຕ່ລູກຫຼານເອົາມາໃຫ້ ລາງຄົນກໍແບບເປັນພະນັກງານແຕ່ລາຍໄດ້ໜ້ອຍ ເຂົາອາດຈະຈູ້ຈົນແທ້ໆ ຈົນບໍ່ສາມາດໃສ່ຊອງລະ 100,000 ກີບຂຶ້ນໄປໄດ້ ອັນນີ້ເຮົາກໍຕ້ອງເຂົ້າໃຈນຳກັນ ແຕ່ສິ່ງທີ່ດີທີ່ເຂົາຍັງໃສ່ 50 ພັນ ກໍຄືວ່າ ເຖິງເຂົາບໍ່ມີ ເຂົາໃສ່ໃຫ້ເຮົາ 50 ພັນແລ້ວເນາະ ສຳຄັນທີ່ສຸດຄືເຂົາສະຫຼະເວລາຂອງເຂົາຫັ້ນນະ ມາຫາເຮົາ ມາຫາເຮົາ ມາງານຂອງເຮົາຊີ້ນະ ອັນນີ້ແມ່ນເປັນຂໍ້ໜຶ່ງເນາະ ທີ່ເຈົ້າບໍ່ຄວນເອົາມາເວົ້າ ເພາະວ່າບາງເທື່ອເຈົ້າໂຕເຈົ້າຂອງເລື່ອງເຂົາໄດ້ຍິນ ເຂົາອາດຈະເສຍໃຈ ເຂົາກໍຄິດວ່າ ອາດຈະເປັນຄົນຮັກແພງກັນ ເຮົາຕ້ອງໄປເນາະ ເຮົາມີໜ້ອຍເຮົາກໍໃສ່ໜ້ອຍ ແຕ່ເຮົາຕ້ອງໄປແບບຍ້ອນວ່າຮັກແພງກັນອີ່ຫຍັງຫັ້ນນະ ສຳລັບຂ້ອຍ ຂ້ອຍຄິດແບບນີ້ເດ້ ບໍ່ຄວນທີ່ສຸດເລີຍວ່າຈະເອົາມາແຊນະ ແລ້ວຂ້ອຍກໍສັງເກດເຫັນຫຼາຍໆຄົນໃນສັງຄົມຢູ່ຊ່ວງນີ້ກໍບໍ່ຮູ້ວ່າເປັນຫຍັງເນາະ ເວລາເຈົ້າແກະຊອງແກະຫຍັງ ເຈົ້າມັກເອົາມາແກະ ແລ້ວກໍອ່ານຊື່ຂອງເຂົາເຈົ້າເນາະ ລາງຄົນເນາະ ອ່ານຊື່ຂອງແບບຜູ້ທີ່ເປັນເຈົ້າຂອງຊອງນະ ສົມມຸດວ່າ ທ້າວ ກໍໄກ່ ນາວາ ສົມມຸດວ່າຫຍັງກໍໃສ່ຊອງ 50 ພັນບໍ ໃສ່ຊອງ 150,000 ນັ້ນນີ້ ຂ້ອຍຄິດວ່າຄົນທີ່ເປັນເຈົ້າຂອງຊື່ ຫຼື ເຈົ້າຂອງເລື່ອງທີ່ເຮົາກ່າວເຖິງນະ ເຂົາເຈົ້າອາດຈະເສຍໃຈ ແບບຄ້າຍໆຄືການເອົາເຂົາເຈົ້າມາຕົບໜ້າທາງກາງສີ່ແຍກນະ ເພາະວ່າຂ້ອຍກໍເຄີຍຈັດງານເນາະ ໂດຍສະເພາະງານດອງຂ້ອຍປະມານ 10 ປີຫຼັງຊະ ມັນມີຄົນທີ່ວ່າຂ້ອຍຄິດວ່າໜ້າຈະບໍ່ຮູ້ຈັກເຂົາເຈົ້າແຫຼະ ແລ້ວເຂົາເຈົ້າແຕ່ງໂຕບໍ່ເຂົ້າກັນກັບງານແຫຼະ ແຕ່ວ່າເຂົາເຈົ້າກໍເຂົ້າມາກິນໃນຫັ້ນນະ ແຕ່ຂ້ອຍກໍບໍ່ໄດ້ວ່າຫຍັງ ເພາະຂ້ອຍຄິດວ່າມື້ນີ້ເປັນມື້ທີ່ຂ້ອຍສະຫຼະແລ້ວ ໃຜຊິເຂົ້າມາກິນກໍແລ້ວແຕ່ ໃຜຊິເຂົ້າມາ ໃຜກ້າເຂົ້າມາກໍຄືມາກິນໄດ້ ມານັ້ນມານີ້ອີ່ຫຍັງໄດ້ຫັ້ນນະ ອັນນີ້ ສຳລັບຂ້ອຍໄດ້ ຂ້ອຍສະຫຼະ ແຕ່ວ່າຮູ້ບໍ່ ຄົນພວກນັ້ນນະ ມັນຈະມີຊອງເນາະ ຫຼັງຈາກເຮົາແກະຊອງ ມັນຈະມີຊອງທີ່ວ່າເຮົາບໍ່ຮູ້ຈັກຫັ້ນນະ ມານຳ ແຕ່ເຂົາໃສ່ນະ ນະຕອນ 10 ປີຫຼັງ ຂ້ອຍຄິດວ່າ 100,000 150,000 ມັນຫຼາຍເດ້ ຂ້ອຍຄິດວ່າໜ້າຈະເປັນຊອງຂອງສອງສາມຄົນນັ້ນແຫຼະ ເຂົາເຈົ້າກໍໃສ່ໃຫ້ ອັນນີ້ເຮົາກໍເປັນແບບການວ່າຂອບໃຈເນາະ ບາງເທື່ອແບບວ່າເຮົາບໍ່ຮູ້ຈັກເຂົາ ເຮົາບໍ່ໄດ້ເຊີນເຂົາ ແຕ່ວ່າມັນອາດຈະເປັນນິມິດໝາຍໜຶ່ງທີ່ດີບໍ່ ທີ່ຜະເອີນມີຄົນຢາກເຂົ້າມາຮ່ວມນະ ອັນນີ້ສຳລັບຂ້ອຍ ຂ້ອຍຄິດເດ້ ແລ້ວຂ້ອຍຈັດງານບຸນງານນັ້ນງານນີ້ແຕ່ລະເທື່ອຄືກັນ ຜູ້ທີ່ເຮົາຮູ້ຈັກບໍ່ຮູ້ຈັກກໍຢ່າ ຊິເຂົ້າມາກິນມາຫຍັງ ຂ້ອຍບໍ່ໄດ້ວ່າຫຍັງ ມາກິນຟຣີມາກິນຫຍັງກໍບໍ່ໄດ້ວ່າຫຍັງ ເພາະວ່າເຮົາຄິດວ່າເຮົາສະຫຼະແລ້ວນະ ເພາະສະນັ້ນຜູ້ໃດທີ່ວ່າຈະຈັດງານດອງ ຈັດງານບຸນງານສິນງານຫຍັງກໍຢ່າ ເຈົ້າຕ້ອງຄິດໂລດວ່າເຈົ້າສະຫຼະເພື່ອຈະໃຫ້ຄົນເຂົ້າມາກິນແລ້ວເນາະ ໂດຍສະເພາະງານບຸນ ອັນນີ້ບໍ່ວ່າງານດອງ ງານດອງຫັ້ນສ່ວນຫຼາຍເຂົາເຈົ້າອາດຈະມາຕາມບັດຕາມຫຍັງ ກໍເຂົ້າໃຈເຂົາເຈົ້າຢູ່ເນາະ ຖ້າແມ່ນຄົນບໍ່ຮູ້ຈັກເຂົ້າມານະ ເຂົາເຈົ້າອາດຈະເສຍໃຈບໍ ຫຼືວ່າອາດຈະແບບແຂກບໍ່ພໍກັນກິນໃນງານໃນຫຍັງຫັ້ນນະ ອັນນີ້ຂ້ອຍກໍເຂົ້າໃຈ ງານດອງອາດຈະເປັນໂຕລະເວັ້ນຊະສຳລັບງານຂອງຄົນອື່ນ ແຕ່ງານຂອງຂ້ອຍແມ່ນຂ້ອຍຄິດວ່າຂ້ອຍສະຫຼະແລ້ວເນາະ ງານດອງຫັ້ນອາດຈະແບບບໍ່ເໝາະສົມທີ່ວ່າຄົນບໍ່ຮູ້ຈັກບໍ ຫຼືວ່າຄົນໃສ່ຊອງໜ້ອຍອີ່ຫຍັງກໍວ່າໄປເນາະ ອັນນີ້ຂ້ອຍບໍ່ຕັດງານດອງອອກ ແຕ່ງານບຸນຫັ້ນນະ ເຮົາຕ້ອງຄິດວ່າເຮົາສະຫຼະແລ້ວ ເຮົາເລືອກທີ່ຈະເຮັດເຮືອນບຸນບໍ ເຮືອນດີ ເຮືອນນັ້ນເຮືອນນີ້ແລ້ວ ຄົນທີ່ຈະເຂົ້າມາກິນກໍບໍ່ເປັນຫຍັງ ເພາະວ່າຄົນທີ່ເຂົາຈະກ້າເຂົ້າມາກິນຂອງເຮົາລ້າໆຫັ້ນນະ ຫຼືວ່າໃສ່ຊອງໜ້ອຍລ້າໆນະ ແມ່ນຄົນທີ່ເຂົາຈຳເປັນແຮງແລ້ວ ຄົນທີ່ເຂົາແບບບໍ່ມີທາງເລືອກ ຫຼືວ່າຄົນທີ່ເຂົາແບບຈຳເປັນແລ້ວ ເຂົາຈັ່ງເຂົ້າມາກິນຂອງເຮົາຟຣີເນາະ. ແລະຄົນທີ່ໃສ່ຊອງໜ້ອຍ ເຂົາກໍຈຳເປັນແລ້ວ ເຂົາບໍ່ມີທາງເລືອກແລ້ວທີ່ຈະໃສ່ຫຼາຍກວ່ານັ້ນນະ ໃຫ້ເຮົາຍອມຮັບເອົາ ແລ້ວມັນກໍເປັນບຸນຂອງເຮົາ. ສຳລັບຂ້ອຍ ຂ້ອຍຄິດແບບນັ້ນ. ເພາະສະນັ້ນ ເວລາເຮັດງານບຸນງານດອງງານຫຍັງກໍຢ່າ ຈຸເຈົ້າຕ້ອງທຳໃຈໄວ້ ທຳໃຈໄວ້ໂລດວ່າ ຈຸເຈົ້າຈະບໍ່ໄດ້ທຶນທີ່ຈຸເຈົ້າ ອັນ ຈົກອອກໄປນະ ກັບຄືນມາ ເພາະວ່າມັນບໍ່ແມ່ນທຸລະກິດ.